ສະບາຍດີທ່ານຜູ້ຊົມ ສະບາຍດີອ້າຍບຸນມີ. ເຢ ສະບາຍດີ. ນີ້ ໃຫ້ຈ້ະ ໃສ່ກັບແກໃສ່ລູກ ກັບແກເດ້ ກັບແກຢູ່ໃສ? ກັບແກ ກັບແກຢູ່ໃສ? ນີ້ເດ້ ກັບແກນະ ໃຫ້ຈ້ະ ພຸ້ນ ກັບແກ ພຸ້ນນະ ກັບແກນະ. ພີ່ນ້ອງເອີຍເນາະ ຖືວ່າຄລິບນີ້ພີ່ນ້ອງ ເປັນຄລິບທີ່ອອກມາຊື້ຂະໜົມເນາະ ເຊິ່ງວ່າໄດ້ລົງທາງຊ່ອງນ້ອງນົກນ້ອຍບ້ານນາແລ້ວພີ່ນ້ອງເອີຍ. ພວກເຮົາກໍໄປຊື້ຂະໜົມຊື້ຫຍັງຕ່າງເນາະພີ່ນ້ອງເນາະ ນີ້ ແລ້ວກໍຫຼາຍໆຢ່າງເນາະ ຂອງຢູ່ຂອງກິນເດ້ ແລ້ວກໍຂະໜົມ ໃຫ້ທາງເດັກນ້ອຍເນາະ ທີ່ວ່າເພິ່ນເຮັດຫຍັງກໍເອົາຟືນຫວາ? ແມ່ນ ເອົາຟືນພີ່ນ້ອງເອີຍ ເອົາຟືນ ເພາະວ່າເປັນການທີ່ວ່າສອນໃຫ້ເຂົາເຈົ້າຮູ້ຈັກເຮັດວຽກເຮັດງານ. ແຕ່ມື້ນີ້ພີ່ນ້ອງ ນ້ອງຈອມໃຈຂັດບໍ່ເຮັດວຽກ ໂດຍ ຂັດບໍ່ເຮັດວຽກພີ່ນ້ອງ ເຮົາເຮັດແນວໃດກໍບໍ່ເຮັດ ບອກວ່າຖ້າບໍ່ເຮັດວຽກແລ້ວບໍ່ໄດ້ກິນຂະໜົມ ກໍບໍ່ສົນໃຈມີຫຍັງຕ່າງພີ່ນ້ອງ. ອັນນີ້ລະເຮົາດັດນິໄສເຂົາ ຖືວ່າມີແຕ່ນ້ອງຍົງ ແລ້ວກໍບຸນຫຼອດ ແລ້ວກໍນ້ອງເຕົ້າ ຖືວ່າເຮັດພີ່ນ້ອງເອີຍ ເຮັດພ້ອມດ້ວຍກັບສາວນົກເນາະ ຖືວ່າເອົາຟືນພີ່ນ້ອງເອີຍ. ສະນັ້ນແຫຼະ ເຮົາຈະດັດບາດນີ້ ເຮົາຈະເອົາຂະໜົມໄປ ເຮົາຈະຢາຍໃຫ້ແຕ່ຜູ້ທີ່ເຮັດວຽກ ຄືບຸນຫຼອດ ບຸນຍົງ ເຕົ້ານ້ອຍພີ່ນ້ອງເນາະ. ແລ້ວສ່ວນອັນນີ້ບໍ່ແມ່ນດຣາມາພີ່ນ້ອງ ບໍ່ໃຫ້ເວົ້າ ບໍ່ໃຫ້ດ່າບ່າວບຸນນຳ ແລະ ສາວນົກເນາະ ເພາະວ່າເຮົາຈະຫັດນິໄສຂອງເຂົາພີ່ນ້ອງເອີຍ. ແບບວ່າເຮົາເອົາໃຈຫຼາຍມັນບໍ່ດີນະພີ່ນ້ອງເນາະ ມັນຈະໄດ້ເດີມພີ່ນ້ອງເອີຍ. ຈັ່ງຊັ້ນແຫຼະ ເຮົາຕ້ອງໃຫ້ເຂົາຮູ້ວ່າເຮົາເຮັດແລ້ວຈຶ່ງໄດ້ ບໍ່ເຮັດຖືວ່າບໍ່ໄດ້. ຈັ່ງຊັ້ນແຫຼະພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງ ພົບກັນຢູ່ທີ່ໝູ່ບ້ານເຜົ່າເຕົາເຫຼືອງເຮົາເນາະພີ່ນ້ອງເນາະ. ແລະແລ້ວເຮົາກໍໄດ້ເດີນທາງມາຮອດບ້ານເຜົ່າເຕົາເຫຼືອງພີ່ນ້ອງ. ໄປ ມາເບິ່ງນິໄສຂອງແຕ່ລະຄົນກັນ ບ່າວບຸນນຳຈະດັດເດ້ພີ່ນ້ອງເອີຍເນາະ. ຄືນີ້ພີ່ນ້ອງເນາະ ອັນນີ້ນີ້ເອົາໃຫ້ບຸນຫຼອດແດ່ ຂະໜົມ ອັນນີ້ເປັນເບຍແກ້ເມື່ອຍກຽມ. ມື້ອື່ນນີ້ນາຍຊ່າງຈະ ຜູ້ເພິ່ນດຸດລົດພີ່ນ້ອງ ດຸດທາງເນາະ ລົດຟອດຊິມາແລ້ວ ເພິ່ນວ່າໃຫ້ເອົາເບຍມາຖ້າເດີຊັ້ນ. ບ່າວບຸນນຳບໍ່ຫຼາຍດອກ ເອົາແຕ່ສີ່ປ່ອງພີ່ນ້ອງ ເອົາຄົນລະສອງປ່ອງເນາະ ເອົາແຕ່ລົມເບຍກັນ. ຄືວ່າພີ່ນ້ອງເອີຍ ກິນມັນເປັນເຫຼົ້າເບຍກໍໄດ້ ກິນບໍ່ເປັນມັນກໍກິນເຮົາ ຄືເຜົ່າເຕົາເຫຼືອງຫັ້ນແຫຼະເນາະ. ມີແຕ່ສາມຄົນທີ່ຈະໄດ້ ມີບຸນຍົງ ບຸນຫຼອດ ແລ້ວກໍເຕົ້ານ້ອຍ. ອັນນີ້ຊື້ມາເພື່ອໄວ້ເຂົາເຈົ້າເຮັດວຽກມື້ອື່ນເນາະ. ຕ້ອງດັດນິໄສໃຫ້ໄດ້. ຕິກເອີຍ ອັນຈຸອັນເດັກນ້ອຍໄປໃສ? ເອົາ ນີ້ ມື້ເຊົ້ານີ້ບຸນຫຼອດອັນນັ້ນກໍເນາະ ເຮັດວຽກນຳແມ່ນົກກໍເນາະ. ຫຼອດ ເອົາຂະໜົມໄປເລີຍ. ຂອບໃຈເດີເນາະ. ບຸນຫຼອດເພິ່ນເຮັດວຽກນຳແມ່ນົກ ມື້ເຊົ້າໄດ້ຂະໜົມ ມີແຕ່ອີຈອມບໍ່ເຮັດ ບໍ່ໄດ້ ອີຈອມບໍ່ໃຫ້. ອີຈອມກໍເຮັດພື້ນ ເຮັດຕອນໃດນີ້? ເຮັດມື້ກີ້ນະ? ແຕ່ເຊົ້ານີ້ ບໍ່ນາ ຊິໄດ້ເຮັດໃສ່. ບໍ່ໄດ້ເຮັດ ຕອນສວນບໍ່ເຮັດ. ອັນນີ້ເຮັດຕອນເຊົ້າ ຕອນໃດຕອນເຊົ້າ? ຕອນອ້າຍບໍ່ຢູ່ນີ້. ເອົາ ບໍ່ກ່ຽວແລ້ວເນາະ. ດີໆໆ ສອນເຂົາເຈົ້າເຮັດວຽກນັ້ນເດີນ້ອງເດີ. ບໍ່ກ່ຽວແລ້ວພີ່ນ້ອງເອີຍເນາະ ເພາະວ່າຕອນເຮົາ ໂອ້ ພີ່ນ້ອງເອີຍ ແມ່ເຖົ້າຂ້ອຍນີ້. ເບິ່ງກັນໄປເນາະ. ໃຊ່ແລ້ວ ຍົງ ຈອມລູກ. ອໍ ຂະໜົມ ຂະໜົມ ຜູ້ໃດເຮັດວຽກນຳແມ່ນົກມື້ເຊົ້ານະ? ໂອ້ ເຂົາໄປຫຼິ້ນຢູ່ປ່າ. ຜູ້ໃດ? ລູກບໍ່ຢາກກິນຂະໜົມວ່າຊັ້ນ ຜູ້ໃດ? ໂອ້ ຫຼິ້ນຢູ່ເທິງພີ້. ໂດຍ. ຈອຍມື້ອື່ນ ມື້ເຊົ້ານີ້ ຊອກຢາ ໃສ່ຢາໄດ້ນີ້ ເບິ່ງໄດ້ຢາຫຍັງ ເບິ່ງ ເບິ່ງ. ຢາຫຍັງ? ເຈ້ຍ ເຂົາເຮັດໃສ່ຫຍັງ? ມື້ເຊົ້ານີ້ຜູ້ໃດເຮັດວຽກນຳແມ່ນົກແດ່? ຍົກມືຂຶ້ນ. ອາຍົກກໍໄດ້ເຮັດນີ້. ເອົາອັນໜຶ່ງນີ້ ເອົາໄວ້ ຄັນບໍ່ກິນໄວ້ມື້ອື່ນ. ອັນນີ້ ຈອມບໍ່ໄດ້ເຮັດເນາະ. ແມ່ນົກຊວນບໍ່ເຮັດແລ້ວບໍ່ໄດ້ເນາະ. ມື້ອື່ນກ່ອນເນາະ. ເຮັດຍາມໃດລະຈຶ່ງເອົາຍາມນັ້ນເອົາເນາະ. ບໍ່ຂຽນໃຫ້ພໍ່ເດີ ເພາະວ່າຜູ້ໃດເຮັດວຽກອີ່ພໍ່ຈຶ່ງໃຫ້ຫັ້ນນາເນາະ. ບໍ່ຂຽນເນາະ. ເຮົາໄດ້ເວົ້າກັນມື້ເຊົ້ານີ້ແລ້ວເດ້ເນາະວ່າ ຄັນລຸກໄປເຮັດວຽກແລ້ວຊິໄດ້ກິນຂະໜົມ. ບໍ່ລຸກເດ້ເນາະ. ບັດນີ້ເຮັດນຳແມ່ນົກເອົາເນາະ. ພໍ່ນ້ຳກັບແມ່ນົກຊວນລະເຮັດວຽກເດີລູກເດີ. ຈຶ່ງໄດ້ກິນ. ບຸນຫຼອດກໍໄດ້ກໍ ບຸນຫຼອດກໍເຮັດນຳ. ບຸນຫຼອດກໍໄປຈັບຄືນອັນໜຶ່ງເດ້. ເບິ່ງຢານະ ໄປໃສໄດ້ລູກ. ບຸນມີກໍໄປເຝົ້າໄດ້ອັນໜຶ່ງ. ຢາ ໄປນອນເດ້ກໍບໍ່ໄດ້. ຢາແມ່ນຫຍັງວະນີ້? ເນາະ ຢາແມ່ນນີ້. ນີ້ໃຫ້ເພິ່ນໄປຊອກຢາ. ເບິ່ງ. ຜູ້ໃດນີ້ ລູກ? ອ້າວ ກໍເດີ ອັນຮາກອັນເຈຄືບາຮັກຄູດນັ້ນແມ່ນນະ. ເຈົ້າ ເຂົາເອົາໄປຕົ້ມເຮັດຫຍັງລູກ? ເປັນຢາຫຍັງລູກ? ຕົ້ມກິນ. ຕົ້ມກິນ. ກິນດີຫຍັງ? ດີຫຍັງລູກ? ດີຫຍັງ? ດີໄອ. ດີໄອ. ໂອ້ ເອົາໄປຕົ້ມໃຫ້ແມ່ເຖົ້າມີກິນໄວ້. ແມ່ເຖົ້າມີເປັນໄອ. ກິນຊັ້ນນະເນາະ. ໃສ່ກົກມັນຢູ່ໃສລູກ? ລູກເດ້. ເປັນກົກວ່າໄດ້ວະລູກ? ໃບມັນຄືໃບຮັກຄູດບໍ່ ຫຼືວ່າຊັ້ນໃດ? ໂອ້ ໄປລອງຊອກເບິ່ງດູ. ຊ່າງຊອກຢາ ຢາດີໄອວ່ານະ. ເພິ່ນກໍຍອມຮັບເດ້ເນາະ. ຍອມຮັບເດ້ ມັນກໍບໍ່ປະຕິເສດແນ່ ແນວນີ້ແຫຼະ. ໂອ້ ມັນຈຶ່ງຮູ້ພີ່ນ້ອງເອີຍເນາະ. ໃຈດີເກີນໄປມັນບໍ່ໄດ້ ເຮົາຕ້ອງ ເຂົາເຈົ້າເຮັດແນວໃດ ເຂົາເຈົ້າຊິລ້ຽງຊີບຕົວເອງໄດ້ໃນອະນາຄົດ. ຢູ່ຫັ້ນເດີ. ເບິ່ງ ພີ່ນ້ອງເອີຍ ໄປເບິ່ງຢາ ຢາດີໄອ. ຄົນນ້ອຍເຮົານີ້ ເທີມັກສຸດລະຢູ່ນີ້. ປະໂທ້ ເບິ່ງສູງມັນກະໂດດເລີຍ. ໃສລູກ? ຢ້ານນະ. ໃສ່ ໂອ້ຍ ກໍພະຄຸນງອງ. ກໍພະຄຸນງອງນີ້. ແລ້ວເປັນຢາດີໄອ. ຜູ້ໃດສອນ ຜູ້ໃດບອກລູກ? ຈອມ ນະ. ຜູ້ໃດບອກລູກວ່າເປັນຢາດີໄອ? ອັນນີ້ບອກລູກສາວ. ແມ່ມີບອກ. ໂດຍ. ເບິ່ງເດີ ແມ່ອັນແມ່ນົກຊິວ່າ ຄັນຖ້າວ່າແມ່ນົກຊວນເຮັດວຽກແລ້ວເຮັດລະ ຢາກໄດ້ບໍ່ ເສື້ອຫັດນົມນະ ຢາກໄດ້ບໍ່? ອັນນຸ່ງເສື້ອສອນ ເສື້ອນ້ອຍໆຢູ່ໃນນີ້ນະ ຢາກໄດ້ບໍ່? ຢາກໄດ້ແລ້ວແມ່ນົກຊວນເຮັດວຽກແລ້ວຫາ ແລ້ວເຮັດນຳແມ່ນົກເດີ. ໂດຍ. ແລ້ວແມ່ນົກອີຫາໄປຊື້ເດີ. ເບິ່ງອັນຜູ້ໃຫຍ່ແລ້ວເນາະ ຜູ້ໃຫຍ່ເຮົາຕ້ອງໄດ້ນຸ່ງເສື້ອສອນເນາະ. ໂດຍ. ແມ່ນົກຊວນເຮັດວຽກແລ້ວ ເຮັດນຳກັນເນາະ. ໂດຍ. ຄັນນ້ອງເຕົ້າກໍເຮັດ ກໍນ້ອງເຕົ້າກໍໄດ້. ຄັນອ້າຍຍົງກໍເຮັດ ອ້າຍເຕົ້າ ອ້າຍຍົງກໍໄດ້. ຄັນບໍ່ເອົາເສື້ອ ເອົາຂະໜົມວັນນີ້ເນາະ. ໄອ້ບຸນມີກໍໄດ້. ມາເບິ່ງ ຢືນລຽນກັນໄປ ຖ່າຍຮູບ ຖ່າຍຮູບນະ. ອັນເນາະ ແມ່ນົກໃຫຍ່ເດ້ ໂອ້ ເພາະວ່າເປັນງານຂອງອັນແມ່ນົກ ເອົາໄປແມ່ນົກໃຫຍ່. ອັນນີ້ກໍຕ້ອງເລື່ອງຊອງແລ້ວນີ້ນະ. ສຳເລັດ. ໂອ້ ໂດຍ ຊົມເຊີຍອີກ. ເພິ່ນຮູ້ເດ້ພີ່ນ້ອງເອີຍ ວ່າຖ່າຍຮູບອີ່ຫຍັງຕ່າງໆສຳເລັດ. ຊົມເຊີຍ ຊົມເຊີຍ ຊົມເຊີຍເດ້ ຊົມເຊີຍ. ບາຍບາຍເດ້ ຈັ່ງໃດ? ບາຍບາຍ ບາຍບາຍ ບາຍບາຍ. ກັບແກ່ເດ້ ຢູ່ໃສກັບແກ່? ກັບແກ່ ກັບແກ່ ກັບແກ່ໃສລູກ? ກັບແກ່ ພຸ້ນ ຈີເດ້ ໃຈ ໃຈ ໃຈ. ເນີ ເກົກໄມ້ນະ ນະ ກັບແກ່ນະ ຈີເດ້. ເອົ້າ ພາກັນໄປໃສຕື່ມແລ້ວນະ? ພຸ້ນ ພີ່ນ້ອງ ຊອກຢາ. ລູກໄປຊອກຢາເດີລູກ ໄປຊອກຢາ. ພີ່ນ້ອງເນາະ ໂອ້ຍ ວິຖີຊີວິດທີ່ເຂົາເຈົ້າມັກເນາະ. ພາເບິ່ງໄປ ໄປນຳເບິ່ງເຂົາພີ່ນ້ອງເອີຍ. ມັນກໍເບິ່ງການເຄື່ອນໄຫວຂອງເຂົາເຈົ້າກ່ອນ. ນ້ອງ ລົດອ້າຍບໍ່ໄດ້ລັອກເລີຍກໍ. ໄປເບິ່ງພີ່ນ້ອງ. ແມ່ນຫຍັງ? ຢານະລູກ. ໂອ້ ເບິ່ງໃສ່ກົກແບບໃດ? ໃສ່ລູກ. ໂອ້ ນີ້ກົກຜັກກຸດງອງພີ່ນ້ອງເອີຍ. ກົກຜັກກຸດງອງເປັນຢາດີໄອຊະ. ນີ້ພີ່ນ້ອງ ນີ້ ໃຫ້ເບິ່ງ. ເພາະຕອນຢູ່ປ່າຮອດນ້ຳບໍ່ມີ ລູກກໍກິນໄດ້. ນີ້ນະນີ້ ລູກຕົ້ມກິນ ຕົ້ມກິນ. ໂອ້ ເບິ່ງ ປາດ ເປັນຫົວນະນີ້ ນີ້ອະ. ໂອ້ ຕົ້ມກິນດີໄອແທ້. ເຈົ້າອີກຢູ່ຕາມໝູ່ນີ້ກໍມີ ນີ້ເພິ່ນວ່າ. ພານີ້ຜູ້ໃດຟັນກົກນີ້ນະລູກ? ບໍ່ຕ້ອງຟັນເດີ ເອົາໄວ້ກິນໝາກມັນເດີ ບອກກັນເດີ. ນີ້ກົກໝາກແງວກໍ ນີ້ໆໆໆ ຢານີ້ເຫັນບໍ່? ນີ້ ແມ່ນຫວາ? ແມ່ນ. ພີ່ນ້ອງເອີຍ ເພິ່ນຊອກຢາ ຢາດີໄອວ່າຊັ້ນ. ເອົ້າ ຫາກໍຮູ້ເດ້ຊັ້ນນະ. ດີແທ້ໆນະລູກ. ເຮືອນເທິງຜູ້ລູກບໍ່ຕ້ອງຂຶ້ນຫຼິ້ນເດີ. ຄັນມີແຕ່ເອົາອະນາໄມຍາດໃຫ້ໄດ້ເດີ. ເຄື່ອງຫຼິ້ນ ເອົາເຄື່ອງອີ່ຫຍັງມາຫຼິ້ນແລ້ວມັນເປື້ອນ ມັນມີເຄື່ອງໄວ້ໃຫ້ແຂກມາຢາມເຮົາກໍ ເຮົາໄດ້ນອນຢູ່ລຸ່ມເອົາເຮົານະເນາະ. ໄປຕາມໝູ່ນີ້ກໍໄດ້ມີ. ໂດຍ ໄດ້ນີ້ແຫຼະກໍພໍແລ້ວເນາະ ມັນຄ່ຳແລ້ວເນາະ. ຕາມເຮືອນກໍໄດ້. ມືດແລ້ວພີ່ນ້ອງເອີຍ. ຈອມເຈີເອົາໄກ່ແມ່ເຕົາ. ງົວໂຕບັກໃຫຍ່. ອັນນີ້ແຫຼະພີ່ນ້ອງເອີຍ ເຂົາເຈົ້າຢູ່ປ່າເຫັນຫຍັງເຂົາກໍໂກນຈົນມັນໝົດແລ້ວ ມັນບໍ່ສາມາດປົງໄດ້. ບາງຄົນວ່າເຂົາເຈົ້າເປັນອະນຸລັກປ່າຊັ້ນ. ໂອ້ຍ ອະນຸລັກຈັ່ງໃດ? ຕົ້ນໄມ້ໃຫຍ່ຮັງເຜິ້ງຕົ້ນໜຶ່ງ ເຫັນກໍແມ່ນປ້ຳລົງ ກວ່າມັນຊິເກີດມາໄດ້. ໂອ້ ຫົວໃຫຍ່ເນາະ. ໂດຍ ໜຶ່ງ ສອງ ນີ້. ໄປກັບ ບັດນີ້ນະ ຄ່ຳແລ້ວ. ໂອ້ ຫາກະຫຸງ ສ່ຳກິ່ນຫອມໆເດ້ພີ່ນ້ອງເອີຍ. ເອົາຖົງຢາງນີ້ບໍ່ຕ້ອງຖິ້ມຊາຍ ຖິ້ມຊາຍລູກ ຕ້ອງເອົາເມືອ. ໂດຍ ຫອມລູກ. ຄ່ອຍເດີລູກເດີ. ຕານ້ອຍຍາມໃດກໍຍາມຈັບພ້າ ເຫັນຕອນຢູ່ປ່າທຳອິດກໍຈັບພ້າຄືກັນ. ເຮີ້ຍ ພີ່ນ້ອງເອີຍ ເອົາໄປລ້າງບໍ່ບາດນີ້? ແມ່ນແຫຼະລູກ ບໍ່ມີນ້ຳລູກ. ອີ່ພໍ່ໄປອາບມາແລ້ວກໍ. ລູກເດ້ ບໍ່ໄປອີ່ພໍ່ເມື່ອກີ້ນີ້. ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳກໍຈະຂໍອະນຸຍາດນຳສະເໜີເລື່ອງລາວການສັ່ງສອນລູກໆເນາະ ຈົບພຽງກັນສ່ຳນີ້ພີ່ນ້ອງ. ເພາະວ່າບໍ່ເວົ້າກໍບໍ່ໄດ້ພີ່ນ້ອງເອີຍ ແນວໃດກໍຕ້ອງໃຫ້ເຂົາເຈົ້າປ່ຽນແປງເທື່ອລະເລັກເທື່ອລະນ້ອຍພີ່ນ້ອງເນາະ. ຄືຈັ່ງຊີ້ແຫຼະ ຄັນວ່າເລື່ອງເຂົ້າປ່າແລ້ວເຂົາເຈົ້າມັກພີ່ນ້ອງເອີຍເນາະ. ໜ້າເປັນຫ່ວງອັນໃດກໍໄດ້. ເອົາ ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.